ມາເຝົ້າແຕ່ເຊົ້າໆນີ້ຍັງບໍ່ເຫັນຜູ້ໃດມາໃກ້ຈັກຄົນຢູ່ ບໍ່ມາຊ້ຳອາຈານເອີຍ ຍັງເວົ້າຢູ່ ຜິດຫວັງອີກແລ້ວຫົວເອີຍໂຕ. ເປັນຫຍັງຄືພິລຶກແທ້ອັນນີ້ເນາະ. ຍັງເວົ້າຢູ່ ໂທໄປເຄຍກັບເອື້ອຍລາວຢູ່ດຽວນີ້ນະ ປານວ່າບໍ່ແມ່ນເອົາເງິນຈ້າງກໍຍັງເວົ້າຢູ່ ສ່ຳຂໍໃຫ້ມາເຮັດໃຫ້ ຍັງວ່າ ໂອ້ຍ. ລໍແລ້ວລໍອີກນີ້ເນາະ. ອັນນີ້ແຫຼະເພິ່ນເວົ້າຢູ່ ລໍແລ້ວລໍເລົ່າ. ເຈັບຊ້ຳ ຊ້ຳແລ້ວຊ້ຳອີກ. ຊ້ຳແລ້ວຊ້ຳອີກ ເຈັບຊ້ຳໆ ວ່າຊ້ຳຈົນບໍ່ມີໝ່ອງຊ້ຳເລີຍ. ຈົນຂຽວວ່າຕິເນາະ. ຈັກຊິເວົ້າແນວໃດພີ່ນ້ອງເອີຍ ໂອ້ຍ ຈັກຊິວ່າຈັ່ງໃດ ຫາທາງອອກຫາທາງເຂົ້າຊອກບໍ່ຖືກພຸ້ນແຫຼະແບບນີ້. ເອົາ ເພິ່ນບອກວ່າເພິ່ນຊິມາມື້ນີ້ ກະລຸງກັບພານ້ອງຫົວໄປຊື້ ໂດຍ ແນວຢູ່ແນວກິນມາ ຢ້ານວ່າເພິ່ນມາແຫຼະ ຢ້ານວ່າແມ່ນົມລາວບໍ່ໄດ້ໄປຫາຢູ່ຫາກິນນະ ຊິໄດ້ເຮັດ ໂດຍ ໃຫ້ເຂົາເຈົ້າກິນ. ກັບມາບັດຍັງບໍ່ເຫັນຜູ້ໃດຈັກຄົນຢູ່. ພານ້ອງຫົວໄປຊື້ເກີບ ເພິ່ນໄປຕັດໄມ້ອັນວ່າລັກຮົ້ວຊອຍນ້ອງບຸດມື້ນັ້ນ. ເກີບຂາດ ກໍບໍ່ແມ່ນເປັນນຳລຸງດອກເພິ່ນເອີຍ ພີ່ນ້ອງເອີຍ ເປັນນຳເຈົ້າຂອງເອງຫັ້ນແຫຼະ ບອກວ່າຕັດເອົາ ຕັດເອົາ ເພິ່ນກໍຂຶ້ນໄປຂະຍົມຈຶກໆ ໂອ້ຍ ໄມ້ຫັກອະຕິບາດນີ້ ປີ້ນທ້ອງ ປີ້ນທ້ອງເກີບກໍໄປພໍ້ເກີບ ເອົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າໂຕພີ່ນ້ອງເອີຍ ແພະອັນວ່າຂ້າງເຮືອນນ້ອງບຸດ ເຂົາເຈົ້າລ້ຽງແບ້ ໂອ້ ຊິເປັນແມ່ໃຫຍ່ ຄືຊິແມ່ເຖົ້າມັນໄດ໋ນີ້ເນາະ ແມ່ນບໍ່ບຸດ? ໂຕແດງໆນີ້ແມ່ເຖົ້າມັນບໍ່ນາງ? ສອງໂຕດຳໆນັ້ນຄືຊິແມ່ນລູກແມ່ນບໍ່ລະ? ໂອ້ ບ້ານນ້ອງເພິ່ນລ້ຽງແບ້ຫຼາຍເດ້ພີ່ນ້ອງເອີຍເນາະ. ເອົາຂີ້ແບ້ມາໃສ່ສວນຜັກສວນໝີ່. ປາດໂທ້ ທາງພີ້ ພຸ້ນ ເບິ່ງແດ່ພີ່ນ້ອງເອີຍ. ເພິ່ນກຳລັງປູກ ກຳລັງງາມເລີຍ ຜັກຫອມ ຜັກກາດ ຜັກບົ່ວ. ເອົາເນາະ ມາຕໍ່ກັນເລີຍບາດທີນີ້. ໂອ້ ຕັກສ່ວນໄປເລີຍບໍ່ໄດ້ບໍ່ບຸດ? ບໍ່ຕ້ອງໃສ່ກະສອບແມ່ນາງ ໃສ່ກະສອບບໍ່? ຕ້ອງໃສ່ກະສອບກ່ອນບໍ່? ໃສ່ກະສອບໂລດ ໃສ່ກະສອບໂລດ ຕັກໃສ່ກະສອບເລີຍ. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນ EP ທີ 2 ບາດທີນີ້. ຢ່າໃຫ້ມັນໄງ່ເດ້ ມັນໄງ່ເດ້. ໂດຍ ສະບາຍດີ. ມາຕໍ່ກັນ ໃຫ້ມັນໄງ່ເດ້ ພີ່ນ້ອງເອີຍ ບໍ່ແມ່ນຫຍັງດອກ. ນາງຫົວຊິຫາຍໃຈບໍ່ອອກ ອັນທີ່ຜູ້ຈັບກະສອບຫາ ຊ່ອຍກັນ ຊ່ອຍກັນ. ສອງສາວນີ້ໃຜເດ້ຊິໄດ້ແຕ່ງງານກ່ອນເນາະ? ຄິດຢາກມີຢູ່ບໍ່ເຮີ້ຍ ໜ້າໜາວຊີ້? ບໍ່ໄດ້ຄິດຢາກມີແຟນນຳເຂົາບໍ່? ຄິດຢາກມີຢູ່ ແຕ່ວ່າເພິ່ນວ່າ ບໍ່ມີຄົນ ບຸດ ໂຕຄິດຢູ່ບໍ່ລະ? ຄິດຢູ່ບໍ່ໂຕ? ຄິດຢູ່ເນາະ. ມີຄົນມາຊ່ອຍລ້ຽງນ້ອງກໍດີຢູ່ເດ້ເນາະຫຼ້າເນາະ. ມັນບໍ່ແມ່ນນັ້ນຕິ ມັນຊິໄດ້ໜີນ້ອງໄປຢູ່ເຮືອນຜົວເຮືອນຍ່າຫັ້ນຕິ ລຸງວ່າ. ລາວນີ້ຍັງມີຄົນກອດເດ້ ຄືຊິອຸ່ນ. ໜ້າໜາວນີ້ຢາກມີຄົນກອດເດ້ ຄືຊິອຸ່ນວ່າຊັ້ນວ່າ. ຂະໜາດວ່າລຸງມີແທ້ໆ ກໍຍັງບໍ່ໄດ້ກອດນາງເອີຍ. ຈັກສ່ຳໃດ. ໃສ່ໂຕອັນສູງໆຫັ້ນແຫຼະ ໃສ່ຫຼາຍໆແດ່. ມື້ອື່ນຊິໄດ້ໃຫ້ຊື້ໃນຜັກມາແລ້ວພີ່ນ້ອງເອີຍ. ມື້ນີ້ໃນຜັກກາດ ໃນຜັກຫອມ ແລ້ວກະໝາກຖົ່ວ ຜັກບົ່ວ ແຕ່ວ່າໝາກແຕງກວາບໍ່ມີ ກໍຊິຊື້ມາໃຫ້ນ້ອງເພິ່ນມື້ອື່ນພຸ້ນແຫຼະ. ນ້ອງຫົວວ່າມີຢູ່ເດ້ ທາງຜູ້ນາງມັນແຫ້ງຄັກພຸ້ນນະ ທາງເທິງພຸ້ນ ທາງຜູ້ ທາງຜູ້ ທາງພຸ້ນກໍມີ ດຽວຈະມາເອົາກໍໄດ້. ເຄຍມາທາງໃນພຸ້ນ ເຄຍມາທາງໃນພຸ້ນ. ງາມແທ້ໆເດ້ພີ່ນ້ອງເອີຍ ສຸດຍອດເລື່ອງງາມນີ້ກໍຄືຂີ້ແພະນີ້ແຫຼະ ຫຼືວ່າຂີ້ແບ້ນີ້ແຫຼະ. ໃສ່ອັນວ່າຜັກໃສ່ໝີ່ນີ້ ໂອ້ຍ ປຸຍທຳມະຊາດທີໜຶ່ງເລີຍແຫຼະນີ້ນະ. ຫົວ ມາຍໍໄປພຸ້ນນີ້ລະ. ເອົາພໍເອົາໄປໄດ້ເດີ ບໍ່ແມ່ນວ່າເອົາໄປບໍ່ໄດ້ ເອົາຫຼາຍໆ ເອົາໄປບໍ່ໄດ້ເດີເຮີ້ຍ. ພໍແລ້ວ ໄປ ມາ ມາ ມາ. ໂອ້ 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 ໂອ້. ບໍ່ນາງ ອັນຕົ້ນໝາກອັນນີ້ ເວລາມັນເປັນຢູ່ບໍ່? ເປັນໝາກຢູ່ບໍ່ນີ້? ເປັນໝາກ. ໝາກກະທ້ອນນີ້ໄດ໋. ໂດຍ. ເອົາມາປູກບໍ່ພໍ່ ຫຼືວ່າມັນເກີດເອງມັນ? ປູກແຕ່ເຮົາຍັງນ້ອຍ. ໂດຍ ໂດຍ. ຫວານເດ້ລູກເອີຍ. ໝາກຕ້ອງຫວານເນາະ. ໝາກຕ້ອງຫວານແນ່ນອນ. ໂດຍ ໂດຍ. ໜ່ວຍມັນໃຫຍ່ຢູ່ບໍ່ພໍ່? ນ້ອຍ. ອໍ ໂດຍ ໂດຍ. ແຕ່ໂຕນີ້ນີ້ບໍ່ໃສ່ຫຼາຍກໍໄດ້ດອກ ໂຕນີ້ຄືຊິງາມຢູ່ໂຕນີ້ນະ ນ້ອງຫົວເນາະ. ມັນຕ້ອງຂັງກ່ອນເນາະນາງເນາະ ຈັ່ງປູກໄດ້ເນາະ. ຄັນບໍ່ຂັງນີ້ປູກບໍ່ໄດ້ເດ້ເນາະ. ເປັດໄກ່ສະໝຸ່ນເບິດ. ພຸ້ນ ໄມ້ອັນສະກະຄັກຂະໜາດເລີຍ ໄມ້ກວດ. ຫຼາຍໂຕເນາະພໍ່ເນາະ. ໂອ້ ທັງເບິດ 10 ປາຍພຸ້ນເດ້ເນາະພໍ່ເນາະ. ເສຍພ້ອມ. ເສຍແລ້ວມັນຂາຍ. ແປວ່າເຮົາບໍ່ໄດ້ໄປລ້ຽງມັນແຫຼະ ຄົນລັກຊິເນາະ ຄົນຂະໂມຍໄປ. ຄົນກໍຈັງໄລແທ້ໆເດ້ ຄົນກໍໄດ້. ມື້ວານຕາຍຕົວໜຶ່ງ ມັນຂັງເລີຍບໍ່ຈັກ ມັນຂັງຕະໜາງ. ຂັງຢູ່ໄຮ່ເຂົານະ ຕາຍເລີຍ ບໍ່ຮູ້ຈັກ. ມື້ວານນີ້ນະ. ໂອ້ ມື້ວານນີ້ພຸ້ນ. ໂດຍ. ເນາະ. ໝາລ້ຽງມາຢາປອດປະເລີຍ. ໂດຍ ໂດຍ. ເປັນລາຄາເດ້ແພະນີ້ກໍໄດ້ ແບ້ນີ້ໂຕໜຶ່ງກໍເປັນລ້ານແທ້ເນາະ ລ້ານກວ່າ ລ້ານສອງ ລ້ານສາມ. ເບິດແມ່ມັນກໍໂຕໜຶ່ງກໍ 2 ລ້ານກວ່າພຸ້ນແຫຼະ. ແຕ່ມື້ອື່ນນີ້ຊິໄປຢາມເນາະພໍ່ເນາະ ຢາມແຮ້ວເນາະ. ໄປປູກໝາກແຕງ ໝາກຖົ່ວບໍ່ປູກກໍໄດ້ເດີຊັ້ນເດີ ຄັນໝາກຖົ່ວນັ້ນເດີ. ໂອ້ ຜູ້ນ້ອຍໆນັ້ນຄືຖືມີດຄືແທ້ ຜູ້ນ້ອຍໆນັ້ນລະ ລົ້ມທັບມີດເດ້ລູກ. ເກັບແດ່. ໂດຍ. ມີແຕ່ວ່າເຮົາອັນນີ້ກະ ມັນນີ້ກະ ເຮົາຈັ່ງເອົາມາໃສ່ໃໝ່ກໍໄດ້ເນາະພໍ່ເນາະ. ໃສ່ຫຼາຍກໍບໍ່ໄດ້ອີກເດ້ ເຄັມເດ້ນີ້ນະ ເນາະພໍ່ເນາະ. ຄັນເຮົາໃສ່ຫຼາຍມັນຊິເຄັມ ເຄັມມັນກໍບໍ່ງາມອີກ ພີ່ນ້ອງເອີຍ. ເນາະ ເອົາ ຍັງເຫຼືອໜານນ້ອຍໜານໜຶ່ງ ຈັບຢູ່ຝັ່ງນີ້ໜ້ອຍໜຶ່ງ ພີ່ນ້ອງເອີຍ. ເອົາອີກ ເອົາອີກ ເອົາອີກໜ້ອຍໜຶ່ງ. ໂອ້ ມາເພີ່ມພຸ້ນນະ ແບ້ລາວຫຼາຍໂຕອີ່ຫຼີ 10 ປາຍໂຕ. ໂອ້ ບໍ່ໄດ້ມີບົວບໍ່ແມ່? ເອີ ບໍ່ໄດ້ຊື້ ບໍ່ໄດ້ຊື້ມາ. ເຈາະອັນນີ້ໃສ່ເລີຍເນາະ. ເອີ ເຈາະນ້ຳເຕົ້າໃສ່ເລີຍພີ່ນ້ອງເອີຍ. ປູກຜັກບົ່ວ ຜັກຫອມ ຜັກອັນວ່າກາດແດ່ ຜັກອັນນີ້ ໂອ້ຍ ຂີ້ແບ້ມັນໂດດເຂົ້າກັນແທ້ໆເດ້ນີ້. ງາມດີປານຫຍັງແຫຼະນີ້ນະ. ເອົານ້ຳເຊບໍ່ແມ່? ອັນວ່າ ອັນ ນ້ຳເຊ ເອີ ລູກເອີຍ ນ້ຳເຊ. ໂອ້ ໂດຍ ໂດຍ ບໍ່ມີນ້ຳ ບໍ່ມີເງິນເຈາະ ບໍ່ມີນ້ຳບາດານ ບໍ່ມີເງິນເຈາະບາດານ. ເອີ ໂດຍ ໂດຍ ເອົາ ວ່າຊິມາເຈາະເຮືອນນ້ອງຫົວ ກໍຍັງບໍ່ທັນໄດ້ມາເຈາະໃຫ້ຢູ່ນີ້ ນັດມື້ນີ້ມື້ນັ້ນຢູ່. ວ່າຊິມາມື້ນີ້ພີ່ນ້ອງເອີຍ ມາມື້ນີ້ວ່າຊິມາບ່າຍ 2 ອັນນີ້ມັນບ່າຍ 4 ໂມງແລ້ວ ຍັງບໍ່ເຫັນໜ້າຢູ່ ຊ່າງເຈາະເຮົາກໍໄດ້. ໂອ້ ກ້າມໃຫຍ່ຂະໜາດໃດວະ ຫິ້ວກ້າມດຽວກໍໄດ້. ປູກຜັກປູກໝີ່ ອັນນີ້ກໍແກບ ເພິ່ນຕຳເຂົ້າຢູ່ນີ້. ບຸດ ໂຕມາຕຳເຂົ້າຢູ່ນີ້ບໍ່ນາງຕະກີ້ ແມ່ນບໍ່? ຍັງມີຫຼັກຖານມັນຢູ່ນີ້ນະ. ເພາະວ່າທີ່ຊິບໍ່ເຖິງ ມາຢືນຢູ່ນີ້ກໍເຖິງຢູ່ມັ້ງເຮີ້ຍ. ດຽວຊິຊື້ບົວມາໃຫ້ເດີ. ມີບໍ່ບົວຢູ່ເຮືອນນີ້? ບໍ່ມີ ບົວກໍບໍ່ມີ. ຢ່າບອກໄດ້ວ່າເອົາອັນວ່າກະໂປະນ້ຳຄືອີ່ແມ່ລາວ ອັນວ່າຕັກຫວດຫັ້ນ. ຄຸຫາບນ້ຳມີຢູ່ບໍ່ສາວບຸດ? ມີບໍ່? ມີຈັກໜ່ວຍ? ສອງໜ່ວຍ. ມີສອງໜ່ວຍ. ມັນຮ້າງແລ້ວ ມັນຮ້າງມັນເພເບິດແຫຼະ. ເອີ ເອົາ ພີ່ນ້ອງເອີຍເນາະ ນ້ອງກໍບໍ່ມີ. ມື້ອື່ນຊິຊື້ມາໃຫ້ ອັນວ່າແນວລ້ອມຮົ້ວ. ໂດຍ ສະໆແດ່ເດີເຮີ້ຍ ມັນຖືກຫັ້ນເຂັມຕາຍໂຄໂລແລ້ວ. ເອີ ໂອເຄ ໄດ້ລະ ໄດ້ລະ ໄດ້ລະ. ເອີ ໂອ້ ແຕ່ປູກເບິດນີ້ນີ້ ຊ່ຳຊິກິນເດ້ ຜັກຫຍ້າຂ້າຫຸ່ນ. ອາບນ້ຳແລ້ວບໍ່ນາງ? ຍັງ. ຍັງ. ໂດຍ. ໄປອາບນ້ຳຢູ່ໃສ? ນ້ຳເຊ. ໜາວໆ ຊິກະອາບນ້ຳເຊໄດ້ບໍ່ເຮີ້ຍ? ຮະ ໄດ້ບໍ່ບຸດ? ໄດ້. ບໍ່ໄດ້ຕົ້ມນ້ຳອາບບໍ່? ບໍ່ໄດ້ຈຸໄຟຜິງບໍ່? ໂດຍ. ໂດດລົງເລີຍ. ໂດຍ. ໄດ້ຮຸກຕົນຮຸກໂຕຢູ່ບໍ່ຫົວ? ເອົາ ກໍຮຸກຕົວເນາະ. ເອົາ ບໍ່ແນ່ເດ້ເຮີ້ຍ. ເອີ ໂອ້ຍ ໃຜຊິອາບນ້ຳລະ ຕ້ອງໃຊ້ສະບູ. ເຫັນວ່າໃຜຊິໄປຮູ້ນຳ ໜາວປານນີ້ ໃຜຊິຢາກອັນນີ້. ເອົາ ມີແຕ່ວ່າໄປຫາອາບນ້ຳອາບໃນ ບໍ່ຢາກກວນດົນແລ້ວມື້ນີ້ນະ. ມີແຕ່ວ່າມື້ອື່ນເດີນາງເດີ ໂດຍ ລຸງຊິຊື້ອັນວ່າ ໂຕຄອບມັນມາໃຫ້. ແນ່ ເວົ້າກໍບໍ່ຖືກແຫຼະພີ່ນ້ອງເອີຍ ໂຕຄອບວ່າຊັ້ນວ່າ ຜ້ານາງ ຫຼືວ່າແຍງຫັ້ນແຫຼະ ທີ່ທາງບ່າວໄລເພິ່ນຊື້ມາໃຫ້ທາງນ້ອງຫົວ ຊິຊື້ມາໃຫ້ອີ່ຫຼ້າບຸດເພິ່ນ ປະມານຈັກໂລຄິດວ່າ? ປະມານ 2 ໂລເຄິ່ງ ຫຼືວ່າລຸງຊື້ມາເຜື່ອເລີຍ 2 ໂລເຄິ່ງ 2 ໂລປາຍເນາະ. ຄັນ 3 ໂລນີ້ເກີນບໍ່? ເຫຼືອບໍ່? ເອົາໃຫ້ມັນແນ່ ຢູ່ເຮືອນເຈົ້າມັນຈັກໂລ ສະຫຼຸບແລ້ວນະ? ບໍ່ເນາະ ມາເວົ້າກັນກ່ອນ ຢ່າຟ້າວ. ບໍ່ຮູ້ຄືກັນ ບ່າວໄລຊື້ມາໂລໜຶ່ງ ແລ້ວກະບ່າວເພິ່ງຊື້ມາອີກເຄິ່ງ ໂລເຄິ່ງ. ແມ່ນ ແລະ ນ້ອງກະອັນນັ້ນ ອັນໂຕທີ່ເຫຼືອເຮັດຄໍໄກ່ຫັ້ນມາດຽວ. ຫັ້ນ ມັນກໍ 3 ໂລ 4 ໂລພຸ້ນໄດ໋ຊັ້ນ ອັນນັ້ນນະ. ອັນນີ້ປະມານ 3 ໂລໄປ ໃຫ້ມັນ 2 ໂລເຄິ່ງນະ. 2 ໂລເຄິ່ງຊະເນາະ. ຊື້ມາ 2 ໂລເຄິ່ງ ເພາະວ່າຫຍັງພີ່ນ້ອງເອີຍ ມັນຕ້ອງ ມັນເຮັດແລ້ວເບິດແລ້ວ ກໍມີແຕ່ວ່າອ້ອມແລ້ວກໍປູກເທົ່ານັ້ນແຫຼະເນາະພໍ່ເນາະ. ໜານໃຫຍ່ໆນີ້ກໍປູກຜັກບົ່ວ ປູກຜັກບົ່ວເບິດນີ້ ໜານນີ້ກໍ ໂອ້ຍ ສ່ຳຊິກິນ. ໂດຍ ອໍ ຕ້ອງຫົດກ່ອນບໍ່? ຫົດນ້ຳກ່ອນ. ເຊື່ອຜູ້ໃຫຍ່ນີ້ນະ ຜູ້ໃຫຍ່ເພິ່ນບອກວ່າຫົດກ່ອນ ໃຫ້ມັນເປື່ອຍກ່ອນ. ໂອ້ ເວົ້າຫຍັງກໍຜິດເບິດຊຸມື້ນີ້ນະ ເວົ້າຫຍັງບໍ່ມີເຊື່ອມີຟັງກັນ. ໂອ້ ນາງອັນນີ້ເນາະ ຜູ້ໃຫຍ່ເພິ່ນເວົ້າຢູ່ມັບໆ ກໍຍັງຖຽງເພິ່ນຢູ່. ໃຫ້ມັນຫົດ ໃຫ້ມັນຊຸ່ມ ໃຫ້ມັນນີ້ແຫຼະ ເຂົາຫວ່ານໃນຜັກລົງໄປ ມັນກະຈັ່ງບໍ່ໄຫຼລວມກັນ ຕ້ອງເຂົ້າໃຈຢູ່ບໍ່? ໂດຍ. ຈະມາຖຽງຜູ້ໃຫຍ່ຈັ່ງໃດດຽວນີ້ ພີ່ນ້ອງ FC ຮູ້ແລ້ວ FC ຊິວ່າ ໂອ້ຍ ຊິແມ່ນພໍ່ໃຫຍ່ເຖົ້ານີ້ເວົ້າເປັນ ຊິວ່າແຫຼະ. ມີແຕ່ວ່າຕາມນັ້ນດຽວເນາະນາງເນາະ. ປູກເບິດໄດ້ເລີຍຜັກບົ່ວເດີ. ໂດຍ. ບໍ່ຕ້ອງເກັບໄວ້ລະ ສ່ຳນັ້ນກະຢູ່ເຮືອນລຸງນີ້ປູກເປັນຕະກ້າ ເປັນຕະກ້າເລີຍ ສີ່ຫ້າໜານສ່ຳນີ້. ຮອດຍາມນັ້ນແຫຼະ ເຮົາກໍເອົາຫົວມັນມາຕາກແດດໄວ້ ແລ້ວກໍເອົາໄວ້ກິນຊີ້ນະ. ອາບແລ້ວເລີຍລູກຫຼ້າ. ໂອ້ ເກັ່ງແທ້ ໄປອາບຜູ້ດຽວກໍໄດ້ເນາະ. ມີໝູ່ຢູ່ບໍ່ໄປອາບນ້ຳນະ? ລາວວ່າຫຍັງເກາະ? ອໍ ໂດຍ ໂດຍ ເອົາ ໂອເຄ ສະລຸງເມືອກ່ອນເດີ ສະນາງເດີ. ໂດຍ ເອົາ ມື້ອື່ນຊິພໍ້ກັນ. ໂດຍ ເອົາ ສະບາຍດີເດີ ເມືອເດີພໍ່ເດີ ສະບາຍດີເດີພໍ່ເດີ. ໂດຍ ໄປພີ່ນ້ອງເອີຍ ມີແຕ່ວ່າພຸ້ນແຫຼະ ໄປເຮືອນນ້ອງຫົວ ໄປຈັດການນ້ອງຫົວກ່ອນ. ໜຶ້ງເຂົ້າໜຶ້ງນ້ຳຫຍັງ ແມ່ນົມກໍບໍ່ໄດ້ຢູ່ຊ້ຳມື້ນີ້ນະ. ສະບາຍດີ. ບໍ່ຟ້າວສະບາຍດີນະ ຊິເມືອພຸ້ນຢູ່. ລູກບໍ່ໄດ້ຈົບຄລິບຊິບໍ່? ບໍ່ ເມືອຕໍ່ຢູ່ພຸ້ນນີ້ ໃຫ້ໂຕໜຶ້ງເຂົ້າໃຫ້ແມ່ນົມກິນກ່ອນ. ເອົ້າ ເນາະ ສາວຈັນໜຶ້ງແລ້ວເດ້. ເອົາ ພີ່ນ້ອງເອີຍເນາະ ມາແຕ່ເຮືອນນ້ອງບຸດ ຕັດພາບມາພໍ້ອາຈານໃຫຍ່. ໂດຍ. ຫາແຕ່ຮອດ ຫາແຕ່ຮອດບໍ່? ໂອ້ຍ ໄປສົ່ງສະການແລ້ວພຸ້ນ ຢູ່ພຸ້ນ. ໂອ້ ຢູ່ອັນວ່າ ອັນບ້ານນ້າສາວນ້ອງໜານ້ອຍບໍ່? ແມ່ນ ໆ. ໂດຍ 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 ໂດຍ. ກັບບ່າວບຸນ ບ່າວຈັນ ບ່າວຊຽງ. ໂດຍ. ແຕ່ວ່າລຸງບັດບໍ່ໄດ້ມີໂອກາດ ເພິ່ນບອກວ່າໃຫ້ມາເຝົ້າສາຍເຈາະຢູ່ພີ້. ອໍ. ມາເຝົ້າແຕ່ເຊົ້າໆນີ້ ຍັງບໍ່ເຫັນຜູ້ໃດມາໃກ້ຈັກຄົນຢູ່. ບໍ່ມາຊ້ຳອາຈານເອີຍ ຍັງເວົ້າຢູ່. ຜິດຫວັງອີກແລ້ວຫົວເອີຍໂຕ. ເປັນຫຍັງຄືພິລຶກແທ້ອັນນີ້ເນາະ? ຍັງເວົ້າຢູ່ ໂທໄປເຄຍກັບເອື້ອຍລາວຢູ່ດຽວນີ້ນະ. ປານວ່າບໍ່ແມ່ນເອົາເງິນຈ້າງກໍຍັງເວົ້າຢູ່ ສ່ຳຂໍໃຫ້ມາເຮັດໃຫ້ ຍັງວ່າ ໂອ້ຍ. ລໍແລ້ວລໍອີກນີ້ເນາະ. ອັນນີ້ແຫຼະເພິ່ນເວົ້າຢູ່ ລໍແລ້ວລໍເລົ່າ. ເຈັບຊ້ຳ ຊ້ຳແລ້ວຊ້ຳອີກ. ຊ້ຳແລ້ວຊ້ຳອີກ ເຈັບຊ້ຳໆ ວ່າຊ້ຳຈົນບໍ່ມີໝ່ອງຊ້ຳແລ້ວ. ຈົນຂຽວວ່າຕິເນາະ. ຈັກຊິເວົ້າແນວໃດພີ່ນ້ອງເອີຍ. ໂອ້ຍ ຈັກຊິວ່າຈັ່ງໃດ ຫາທາງອອກຫາທາງເຂົ້າຊອກບໍ່ຖືກພຸ້ນແຫຼະແບບນີ້. ເອົາ ເພິ່ນບອກວ່າເພິ່ນຊິມາມື້ນີ້ ກະລຸງກັບພານ້ອງຫົວໄປຊື້ ໂດຍ ແນວຢູ່ແນວກິນມາ ຢ້ານວ່າເພິ່ນມາແຫຼະ ຢ້ານວ່າແມ່ນົມລາວບໍ່ໄດ້ໄປຫາຢູ່ຫາກິນນະ ຊິໄດ້ເຮັດ ໂດຍ ໃຫ້ເຂົາເຈົ້າກິນ. ກັບມາບັດຍັງບໍ່ເຫັນຜູ້ໃດຈັກຄົນຢູ່. ພານ້ອງຫົວໄປຊື້ເກີບ ເພິ່ນໄປຕັດໄມ້ອັນວ່າລັກຮົ້ວຊ່ອຍນ້ອງບຸດມື້ນັ້ນ. ເກີບຂາດ ກໍບໍ່ແມ່ນເປັນນຳລຸງດອກເພິ່ນເອີຍ ພີ່ນ້ອງເອີຍ ເປັນນຳເຈົ້າຂອງເອງຫັ້ນແຫຼະ. ບອກວ່າຕັດເອົາ ຕັດເອົາ ເພິ່ນກໍຂຶ້ນໄປຂະຍົມຈຶກໆ. ໂອ້ຍ ໄມ້ຫັກອະຕິບາດນີ້ ປີ້ນທ້ອງ. ປີ້ນທ້ອງເກີບກໍໄປພໍ້ເກີບ. ເອົາ ໂອເຄຊະ ອາຈານ ມີແຕ່ວ່າຊິອອກໄປກ່ອນ ຫຼືວ່າຖ້າອອກພ້ອມກັນບໍ່? ລົດຂ້ອຍລົດເສຍຢູ່ຫັ້ນນະ ລົດຂ້ອຍມັນຕາຍ. ເອົາ ເປັນຫຍັງ ມັນຕິດບໍ່ໄດ້ບໍ່? ໂອ້ຍ ມັນຕິດບໍ່ໄດ້ ໂສ້ຂາດ. ໂອ້ ເຈົ້າໃຫ້ເພິ່ນສ້ອມໃຫ້ຢູ່ຫັ້ນ ບໍ່? ຍັງແລ້ວ ຢູ່ນີ້ນະ ໃຫ້ບ່າວເຜິ້ງເຮັດໃຫ້ຢູ່. ສະເຕີມັນໝຸ່ນ ອັນສະເຕີມັນຫ້ຽນເບິດແລ້ວ ກໍໄດ້ຊິ ແລ້ວລະບໍ່ປານນີ້? ຈັ່ງວ່າ ວ່າຊິ ອັນວ່ານີ້ແຫຼະ ຖ້າອອກພ້ອມກັນກໍໄດ້ ນອນໝ່ອງດຽວກັນລະຫວາ? ໂດຍ ກໍຊິນຳກັນນັ້ນແຫຼະ. ນອນໝ່ອງດຽວ. ຊຸມື້ນີ້ບໍ່ກ້າແຕກໝູ່ແຕກພວກດອກ ພີ່ນ້ອງເອີຍ ໜາວຊ້ຳ. ບໍ່ແມ່ນຫຍັງດອກ ຢ້ານຄາງກະໄຕແຂງແຫຼະ ບໍ່ມີຜູ້ມານວດເອົາ. ໂດຍ ອັນນີ້ໄຄແນ່ເນາະ ອາຈານເນາະ. ເຮັດຫຍັງກຳລັງຊິເກືອໄກ່? ເກືອໄກ່ເດ້. ອໍ ເກືອໄກ່ ໂດຍ ບໍ່ຈັກຮອດໄກ່ໂຕເອງ ເກືອໄກ່ກໍໄດ້. ແລ້ວຊັ້ນນະ ບໍ່ຈັກຄວາມເວົ້າ ໄປບໍ່ເປັນ. ເກືອຮອດໄກ່ກໍຈັກ. ໂດຍ ໂອເຄເນາະ ອາຈານເນາະ ຊັ້ນເນາະ. ເອົາ ສະບາຍດີເດີ ຊັ້ນເດີ. ອາຈານກໍຂຶ້ນມາແລ້ວ ພີ່ນ້ອງ ບ່າວເຜິ້ງເຄີຍຫຼ້ານຳແດ່ ແລ້ວກະຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ. ນີ້ແຫຼະ ວ່າຊິມາເຈາະນ້ຳເຈາະໃນ ໄປຫາຊື້ແນວຢູ່ແນວກິນມາໃຫ້ທາງນ້ອງເພິ່ນ ກະເພິ່ນບໍ່ມາຊ້ຳວ່າຊັ້ນ. ໂອ້ຍ ແນວໃດກໍຕາມແຕ່ເນາະ ພີ່ນ້ອງເນາະ ບໍ່ມາມື້ນີ້ມື້